ໂຕ ໄປ ຍໍເລີຍ ຍໍເລີຍ 10 ສອບ 10 ສອບ 10 ສອບ ນຳແດ່ເດີ ໃຫ້ນ້ອງບອຍຂຶ້ນເທິງ. ນຳ ຄົນໄມ້ເອົາຖ່ານນີ້ດິ ນັບເບິ່ງເດີ ນັບເບິ່ງ. ຈັກເປົາແລ້ວຫະ? ເຈັດ ເຈັດ ຈັກເງິນ ຈັກເງິນ. ແມ່ນ ພໍໄດ້ເນາະ. ຢ້ານວ່າຝົນ ບັດຝົນຕົກເດ້ ຍາມຄືນບັດບໍ່ແນ່ເດ້ເນາະ. ສອງເລີຍນ້ອງບອຍ. ໂອ້ ທຳມະດາເດ້ນ້ອງບອຍ. ເປັນວ່າລຶກກໍໄດ້ເນາະ. ໂອ້ ດີເດີ ບໍ່ໄດ້ເອົາສີ່ເອົາຫ້າເນາະ. ບໍ່ໄດ້ເດ້ນີ້. ເອີຍ ດີໆ ຜ້ານະ ຈົກບໍ່ຄືຜ້ານະ. ວ້າ ເກືອບບໍ່ຈິດ. ເບິ່ງ ເຮັດແນວໂຮງວ່າ ຄັກແນ່ດີເນາະ ຊ່າງຫຍອກແທ້ນີ້ເນາະ. ນຳ ເອີ້ນເອື້ອຍກໍໄດ້ ເອີ້ນພີ່ກໍໄດ້ເນາະ. ໂອເຄ ໂດຍ ຂອບບຸນຂອບຄຸນເດີ ເອື້ອຍທີ່ຊື້ຖ່ານໃຫ້. ໂດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອື້ອຍຊື້ຖ່ານໃຫ້ນ້ອງນີ້ ຂໍຫາຄືນເອື້ອຍຮ້ອຍເທົ່າພັນເທົ່າເດີ. ສາທຸ ສາທຸເນາະ. ໂດຍ ພີ່ນ້ອງເອີຍ ຄ່ອຍຄ່ຳຍາມແລງມາເດີພີ່ນ້ອງເດີ ພົບພໍ້ກັບທາງບ່າວຈິດຄືເກົ່າເຊັ່ນເດີມເຊັ່ນເຄີຍເດີພີ່ນ້ອງເດີເນາະ. ລອບແລງມາ ມື້ນີ້ທາງບ່າວຈິດກໍຊິໄດ້ພາກັນອອກໄປຫາຊື້ຖ່ານກ່ອນ ພໍດີວ່າມີທາງເອື້ອຍເພິ່ນພີ່ນ້ອງເນາະ ຫາພີ່ລະໄມ ເພິ່ນໄດ້ໃຫ້ກັບທາງບ່າວຈິດ ເປັນສະພານບຸນໃຫ້ ຝາກເງິນມາໃຫ້ບ່າວຈິດມາຊື້ຖ່ານໃຫ້ກັບທາງນ້ອງແຕນ້ອງບອຍເພິ່ນແດ່ເດີ ວ່າຊັ້ນຫັ້ນນະພີ່ນ້ອງເອີຍ. ກະພໍດີເນາະ ຊິໃຫ້ກັບທາງນ້ອງບອຍເນາະ ນ້ອງບອຍກັບພີ່ຊາຍ ພີ່ຊາຍເປັນຈັ່ງໃດເນາະ ມາແລ້ວບໍ່ ຫຼືວ່າຈັ່ງໃດ ອ້າຍເຈົ້າ? ແມ່ນໆ ພາກັນໄປນຳກັນນີ້ແຫຼະ ໄປນຳກັນ ບອກເພິ່ນແດ່ວ່າຊັ້ນ ນ້ອງແຕຢູ່ເຮືອນກໍໄດ້ເນາະ ນ້ອງແຕຢູ່ເຮືອນກໍໄດ້ ໃຫ້ນ້ອງບອຍ ນ້ອງບອຍກັບນ້ອງໂອຍບໍ ໂອຍເນາະ ພາກັນໄປອອກເຫື່ອອອກແຮງກ່ອນພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີ FC ທຸກໆທ່ານເດີພີ່ນ້ອງ FC ເອີຍ ທາງນ້ອງບອຍເພິ່ນກໍໄດ້ພາກັນປູກຜັກປູກໝີ່ ປູກຜັກປູກໝີ່ ດຽວຊິໄປເອົາຖ່ານບັດນີ້ເດີ ນ້ອງບອຍ ສະບາຍດີ. ໃສ່ຝຸ່ນບໍ່? ແມ່ນ. ໃສ່ຝຸ່ນແລ້ວພີ່ນ້ອງ ຫົດນ້ຳຫົດໃນມັນໄດ້ບໍ່ໄດ້ກໍໄດ້ ໄປ ໄປຈັ່ງໃດ ໄປ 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 ໄປເອົາອັນນັ້ນໄປ ໄປເອົາຖ່ານກ່ອນໄປ ລ້າງມົງລ້າງມື ໄປເອົາຖ່ານກ່ອນ. ຄືເຫັນຖ່ານຢູ່ ວາງຢູ່ໃນຫຍັງກໍ ທາງເຂົ້ານີ້ ແມ່ນໆໆໆ ເນາະ ແມ່ນ ແມ່ນຢູ່ ແມ່ນຢູ່ພີ່ນ້ອງເອີຍ. ດຽວພາກັນໄປຊື້ຖ່ານກ່ອນເດີພີ່ນ້ອງເດີເນາະ ວ່າເປັນຈັ່ງໃດວ່າຊັ້ນຫັ້ນນະ. ຕຽມພ້ອມເອົາຖ່ານມາກ່ອນ. ເຕົານະມີແລ້ວແມ່ນບໍ່ ເຕົານະ? ເຕົານະມີແລ້ວເນາະ ກະພໍດີເລີຍຊັ້ນພີ່ນ້ອງ FC ຊິໄດ້ໄປຊື້ຖ່ານກ່ອນ. ພີ້ແຫຼະທາງນ້ອງແຕ ນ້ອງແຕ ທາງຂຸດເຂົ້າມີແລ້ວຖ່ານນະ ຮະ ຖ່ານຈະມີແລ້ວ ພໍໄດ້ຫຼັງຢູ່ເນາະ. ໂອເຄ ສະບາຍດີ. ສະບາຍດີ. ດຽວຊິອອກໄປຊື້ຖ່ານໃຫ້ກ່ອນ. ໂດຍ. ໂອເຄ ເອົາມາບໍ່ຫຼາຍດອກ ດ້າມສອບດ້າມໃດກໍພໍແຫຼະ ພໍໄດ້ໄປນັ່ງຊົມວິວຫຼິ້ນເນາະ. ໄປຊະ ໂອເຄນ້ອງ ໂອເຄ ໄປ ພາກັນໄປກ່ອນ. ນີ້ແຫຼະ ຊື້ຕະໜານີ້ ໃຫ້ ແມ່ນ ໃຫ້ນ້ອງບອຍພາໄປ ໃຫ້ນ້ອງບອຍພາໄປ ນ້ອງບອຍ ອັນນ່າ ຖາມຢູ່ແລ້ວແມ່ນວ່າ ພໍດີໄດ້ແລ້ວຊັ້ນ ຄຳວ່າຊັ້ນກະຢູ່ບ້ານເພິ່ນກະມີ ແຕ່ກີ້ນະຄິດວ່າຢ້ານມັນບໍ່ມີພີ່ນ້ອງເອີຍເນາະ ຢ້ານບໍ່ມີ ຮຶບ ມາ ມາ ເຂົ້າມາໃນເລີຍບໍ່? ມານັ່ງນອກກໍໄດ້ບໍ່? ມາ ນ້ອງລອຍ ເຂົ້າມາໃນກໍໄດ້ເລີຍ ເຂົ້າມາໃນເລີຍ ເຈົ້າຢູ່ນອກບໍ່ເຈົ້ານະ? ໂອ້ຍເນາະ ເອົ້າ ສະບາຍດີຊັ້ນ ໄປເດີ ບ່າວບອດເດີ ດຽວມາ ດຽວມາ ບໍ່ເຫິງດອກ ບໍ່ເຫິງ ໂອເຄ ສະບາຍດີ ສະບາຍດີພຸ້ນພີ່ນ້ອງເດີເນາະ ທາງບ່າວບອດ ໂອເຄ ໂອເຄ ດຽວພາກັນໄປເອົາຖ່ານກ່ອນພີ່ນ້ອງເອີຍເນາະ ໂອ້ຍ ພົມກີ້ນີ້ເຮັດຄືຊິບໍ່ແດດນີ້ໄດ໋ເນາະ ຝົນຕົກຈາກ ຈາກຄືຊິບໍ່ແດດນີ້ ມານີ້ນັ້ນຕິ ມາສະດີ ເປີດກ້ອງໄປນຳໄດ້ກວ່າສະດີເອີຍ ພຸ້ນແຫຼະ ໄປພຸ້ນແຫຼະ ໃກ້ຮ້ານກ່ອນໄປ ໃກ້ຮ້ານກ່ອນບໍ່? ໂດຍ ລະບາຍອາກາດເນາະ ລະບາຍອາກາດ ໂອ້ ທາງນ້ອງບອຍເນາະ ລຸງນັ່ງຫຼັງເນາະ ລຸງເນາະ ອໍ ລາວເຂົ້າມາລາວບໍ່ເຂົ້າ ເພິ່ນມັກນັ່ງຫຼັງ ຊົມວິວນະ ບັນຍາກາດທາງນອກທາງ ຫຼືວ່າແຊວຜູ້ສາວນຳຂ້າງທາງເລີຍກໍວ່າໄດ້ ວ່າແລ້ວລາວກໍໄວລຸ້ນເນາະ ໂສດເດ້ ອຶບ ດຽວມາ ດຽວມາ ດຽວມາ. ໃຫ້ນ້ອງບອຍພາໄປຊື້ກ່ອນພີ່ນ້ອງເອີຍ ໄກຢູ່ເນາະ ຄັນວ່ານ້ອງບອຍຮູ້ຢູ່ເນາະ ຮູ້ໝ່ອງເນາະ. ເປັນທາງອອກພີ່ນ້ອງ ຈໍ້ແດ່ເນາະ. ພໍດີເລີຍເດ້ເນາະ. ໄປເບິ່ງນຳກັນ ຢູ່ຂ້າງນີ້ບໍ່ ຂ້າງນັ້ນບໍ່ ນ້ອງບອຍ? ຊ້າຍຫຼືຂວາ ນ້ອງບອຍ? ຊື່ຕະໜານີ້ ຂ້ອຍກໍເຫັນແລ້ວ. ບໍ່ ອໍ ຫາກມື້ນັ້ນຂ້ອຍເຫັນຢູ່ຂວາມືນະ ຂວາມື ຜ່ານເດ້ ບາງຮ້ານມັນ 30 ໂອ້ 28 ໂອ້ ບາງຮ້ານ ເອົາຮ້ານຕົວທີ່ເຈົ້າຖາມນີ້ແຫຼະ. ໄປເບິ່ງກັນພີ່ນ້ອງເອີຍເນາະ. ມາແລ້ວ ປະມານນີ້ແຫຼະ ພໍດີທາງແຮ່ເພິ່ນມາສົ່ງ ເພິ່ນກໍຍັງພັງຟ້າພັງຝົນຢູ່ພີ່ນ້ອງເອີຍເນາະ ພໍດີເພາະວ່າເພິ່ນ ທີ່ແລ້ວຝົນຕົກ ຄືກີ້ນີ້ແຫຼະເນາະ ຝົນຕົກມາ ມັນຕົກແຮງນະ ແຮງ ມັນຊິພາມາແບບຍາກ ເດັກນ້ອຍກໍຫຼາຍເນາະ ອັນນີ້ເນາະ ແມ່ນ ດຽວນີ້ເດັກນ້ອຍຫຼາຍ ດຽວນີ້ພີ່ນ້ອງເອີຍ. ອະໄລນ້ອງບອຍ? ຂ້າງຂວາ ຂ້າງຊ້າຍ ຂວາບໍ່ຊ້າຍ? ຂວາບໍ່ນ້ອງບອຍ? ອັນນີ້ເດ ເຈົ້າກໍຕຸ່ມໄວ້ ອັນນີ້ບໍ່? ແມ່ນ ໂອ້ ນີ້ ໂອ້ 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 ຕຸ່ມໄວ້ນີ້ເລີຍເນາະ ບໍ່ໄດ້ໄກຫັ້ນເນາະ. ຖາມເພິ່ນກ່ອນວ່າມັນເທົ່າໃດ. ນີ້ເພິ່ນຕຸ່ມໄວ້ຢູ່ພີ່ນ້ອງ. ໂອ້ ຕຸ່ມໄວ້ ຝົນຕົກຢູ່ນີ້ເດ້ ຝົນຕົກ ຝົນຕົກໄວ້ຢູ່ນີ້ເນາະ. ເຕັມໂຄ້ງເລີຍ ໂຄ້ງໂລດນະ ລົດມາ ໂອ້ ເພເລີຍເນາະ. ປ້າໂຕ ລົມມານີ້ເນາະ ພັດເກາະໆເຍາະໆ ພີ່ນ້ອງເອີຍ. ພໍດີເລີຍ ເອົາຂຶ້ນເລີຍ. ເທົ່າໃດເນາະ ໄປເນາະ. ໄປ ພີ່ນ້ອງເດີເນາະ ກະຊິປະມານນີ້ແຫຼະ. ຖ່ານ ມີຖ່ານຂາຍບໍ່? ສອບເທົ່າໃດກໍ? 28 ໂອເຄ ເອົາ 10 ກະສອບ 10 ກະສອບ ພີ່ນ້ອງເອີຍ. ໃສ່ ມາ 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 ນ້ອງໂອຍ ນ້ອງເອີຍ ນ້ອງໂອຍເນາະ. ໂຕ ໄປ ຍໍເລີຍ ຍໍເລີຍ. 10 ສອບ 10 ສອບ 10 ສອບ. ນຳແດ່ເດີ. ໃຫ້ນ້ອງບອຍຂຶ້ນເທິງ. ນຳ ອໍ ຖ່ານເອົາເນາະ ຖ່ານງາມເລີຍນີ້. ມີເຕົາແຕ່ບໍ່ມີຖ່ານເນາະ. ປັນບໍ່ວ່າແຫຼະ ຄົນໄມ່ເອົາຖ່ານນີ້ດິ. ນັບເບິ່ງເດີ ນັບເບິ່ງ. ຈັກເປົາແລ້ວຫະ? ເຈັດ ເຈັດ. ແຖມແລ້ວເນາະ ຍໍເອງເນາະ. ມາເບິ່ງ ໄດ້ແລ້ວບໍ່? 10 ສອບ 10 ສອບ 10 ແລ້ວກໍ 10 ເນາະ. ມັນເທົ່າໃດກໍເປັນ 280,000 280,000 ແຄ່ 15 ເດ້ຫະ. ເອົາ 15 ໄດ້ໃຊ່ໄໝ? 15 ສອບນະ. ຫ້າສອບນະ ມັນກະຫ້າສອບ. ດຽວໆ ເບິ່ງ 28 ຄູນ 15 ອໍ ໂອ້ 300,000 ມີແຕ່ວ່າພໍແລ້ວ 10 ສອບກໍໄດ້ ແຕ່ວ່າເອົາອັນນ່າ ນ້ຳໃນໄປ ຢ່າມາກິນ ໄປນ້ອງ ກິນນ້ຳຫຍັງ ໄປນ້ອງບອຍ ກິນນ້ຳຫຍັງເຮົາ ໄດ້ບໍ່? ໂອເຄ ມາ ມາ ກິນບໍ່? ນີ້ເນາະ ເລືອກເອົາໄໝ? ເລືອກເອົານ້ອງບອຍ ເຜື່ອ ເຜື່ອເມຍນຳເລີຍເນາະ ເຜື່ອເມຍນຳແດ່ເດີ ເຜື່ອເມຍນຳແດ່ ແຕ່ນຳເນາະ ໂດຍ ຍໍຂອງໜັກໆ ແລ້ວເຮົາຈະຍໍລົງ. ນີ້ບໍ່? ບໍ່ ເພິ່ນຈະເອົານັ້ນຫຍັງ? ຫຍັງກໍໄດ້ຂ້ອຍນະ. ນ້ຳນີ້ກໍໄດ້ ຈັກເງິນ ຈັກເງິນ? ແມ່ນ ພໍໄດ້ເນາະ ວ່າເງິນກໍຍັງບໍ່ໄດ້ໄປເອົາດອກພີ່ນ້ອງ ເງິນນະເອື້ອຍລາວຝາກມາກໍໄດ້ ອໍ ແລ້ວມື້ໃໝ່ພຸ້ນແຫຼະ ທີ່ຄິດວ່າຊິຖາມມື້ອື່ນ ແຕ່ຢ້ານວ່ານ້ອງໆເພິ່ນ ເອື້ອຍລາວກໍເປັນຫ່ວງ ໂອ້ ຢ້ານນ້ອງເພິ່ນບໍ່ມີຖ່ານຈຸ ຈະຄ່ຳຄືນເນາະ ໄປຢູ່ໃຫ້ກິນ. 13 ສາມອັນເນາະ ສາມອັນ ຕົວນີ້ 14 14 ໂຕນັ້ນອີກ 13 ຄືກັນ ສາມ ພັນກີບ ໂອເຄ ມາບວກກັບຖ່ານ 28 ບໍ່? 280,000 ເນາະ ໂດຍ ພໍດີເປັນ 350,000 ກີບ. ມັນເປັນເຫງົາ ຊື້ຖ່ານໄປໃຫ້ເພິ່ນກ່ອນວ່າພໍ ເພິ່ນມາຢູ່ພີ້ເລີຍຊັ້ນບໍ່? ໂດຍ ມາຢູ່ແລ້ວເດ້. ໂອ້ ມັນຊິໃກ້ທ່ຽວມາຢາມແດ່ເນາະ. ໂດຍ. 3 ແສນເທົ່າໃດ? ຫົກ ຂ້ອຍທອນເຈົ້າ 4000 ແມ່ນບໍ່? ແມ່ນບໍ່? ແມ່ນ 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 ຕ້ອງທອນ ຕ້ອງທອນ 14000 ເນາະ. ຫຶ? ບໍ່ແມ່ນ ບໍ່ພໍ 356,000 ອັນນີ້ມັນ ແມ່ນໆໆ 60 ເດ້. ທອນອັນນະ 4000 ນັ້ນເດ້. ພໍ່ຄ້າກໍໄດ້ ພໍ່ຄ້າກັບແມ່ຄ້າເນາະ. ໂອ້ ເນາະ ຕາມກັນພີ່ນ້ອງ ຕາມກັນບາດນີ້. ທັງບໍ່ຈິດກັບພໍ່ຄ້າ ທາງນີ້ກັບແມ່ຄ້າ. ມາ ອັນນ່າ ນ້ອງບອຍ ມາ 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 ມາ. ເອົາໂລດ ເອົາໂລດ ໄປລັກເອົາໂລດຖົງຢາງເພິ່ນນະ. ລັກເອົາເລີຍບໍ່? ລັກເອົາເລີຍ. ບໍ່ໄດ້ລັກເນາະ ບໍ່ໄດ້ກັນເນາະ. ໂດຍ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ ອຸດໜູນ. ໂອເຄ ໄປ ໄປ ຂອບໃຈເດີ ຂອບໃຈ ຂອບໃຈ. ຂອບໃຈຫຼາຍ. ໄປເນາະ. ນັ່ງບໍ່? ໂອເຄ. ແທນ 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 ເອົາຫຍັງ? ສະບາຍດີ. ຄັກແນ່ດີເນາະ. ແຕ່ຂ້ອຍລະລໍຖ້າຂອງຕ້ອນຢູ່. ຮະ? ເຕັມຮ້ອຍວ່າຊັ້ນ. ໂອ້ ລືມອີ່ຫຼີ. ຂ້ອຍຊິໄດ້ເມືອປະ ແລ້ວ. ບ່າ ຢູ່ໃນລົດ ຢູ່ໃນລົດມີຢູ່ ຢູ່ໃນລົດ ຢູ່ໃນລົດມີຢູ່. ໂອ້ຍ ຢູ່ໃນລົດມີຢູ່. ອຶບ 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 ເອົາ ເບິ່ງໄປ ເບິ່ງໄປ. ເອົາ ສະບາຍດີ ສະບາຍດີເຮົາ. ເອົາ ບໍ່ສະດີ ຂ້ອຍຈັບໃຫ້. ມາ ມາ ມາ. ຫິ້ວສອງແລ້ວບໍ່ຍັງ? ໄດ້ຖ່ານ ໄດ້ຖ່ານມື້ນີ້. ປະໄວ້ໃສນະ? ພຸ້ນບໍ່ ໃນພຸ້ນບໍ່? ຫາແນວອັນນັ້ນເດ້ ຫາແນວຮອງພື້ນມັນ ຢ່ານ້ຳຝົນຕົກນ້ຳໄຫຼເຂົ້າ. ນັ່ງເຂົາໄດ້ວ່າ งั้ນ. ເອົາອັນນັ້ນເດ້ ເອົາໄມ້ຮອງກ່ອນ ເອົາໄມ້ຮອງກ່ອນ ວ່າຈິດເອີຍ. ຫາໄມ້ມາຮອງເດີນ້ອງເດີ. ເຈົ້າຫາມາຮອງພື້ນແລ້ວກໍຈັ່ງເອົາຖ່ານຂຶ້ນເທິງ. ຢ້ານວ່າຝົນ ບັດຝົນຕົກເດ້ ຍາມຄືນບັດບໍ່ແນ່ເດ້ເນາະ. ສອງເລີຍນ້ອງບອຍ. ໂອ້ ທຳມະດາເດ້ນ້ອງບອຍ. ເປັນວ່າຮຶກກໍໄດ້ເນາະ. ໂອ້ ດີເດີ ບໍ່ໄດ້ເອົາສີ່ເອົາຫ້າເນາະ. ເອີຍ ດີໆ ຜ້ານະ ຈົກບໍ່ຄືຜ້ານະ. ວ້າ ເກືອບບໍ່ຈິດ. ອໍ ແຕ່ບໍ່ຈິດພີ່ນ້ອງຂອງ ເອົາໜ້າຜາກຈຶ່ງໃສ່ລອງເບິ່ງດູ. ໂອ້ ເຮັດນຳບໍ່ໄດ້ເຮີ້ຍ. ເນາະ ເບິດແລ້ວບໍ່? ເອົາ ຍັງເຫຼືອອີກສອງ. ເກັ່ງອີ່ຫຼີບໍ່ຈິດນີ້ ຜູ້ຫິ້ວນິ້ວດຽວ. ໂອ້ໂຫ ບໍ່ທຳມະດາເນາະ. ຄລິບເກົ່າຂ້ອຍໄດ໋ນີ້ ເຮົາຖ່າຍກະ ທຸລະກິດມືດບໍ່? ເອີ ທຸລະກິດມືດແລ້ວນີ້. ເອົາ ນີ້ເດ້ ນ້ຳລ້າງມືກໍໄດ້. ໃຜຍ້ອງອັນນີ້? ໃຜຍ້ອງ? ນ້ອງແຕບໍ່? ເຈົ້າບໍ່? ໃຜລະ? ໂອ້ ຂອບຄຸນແຕ່ບໍ່ວອດຫຼາຍໆເດີ. ບໍ່ວອດຫຍຸ້ມບໍ່? ຖ້າບໍ່ຈິດລ້າງມື. ຢອກນ້ອງ ຢອກນ້ອງ. ເອີ ປ້າ ແຕ່ໜ້າດຳປື້ໆ ບາດນີ້ມາເບິ່ງ. ໂອ້ ຄັກນີ້ເນາະ ເຮັດແມວໂພງ. ປ້າໂທ້ ແມ່ໂພງອ້າຍຢອກ ພີ່ນ້ອງເອີຍ. ດຽວພາເຊັດເບິ່ງ ເຮັດແມວໂພງບາດ. ຄັກແນ່ດີເນາະ ຊ່າງຢອກແທ້ນີ້ເນາະ. ເອີ ມີກະໂປດນີ້ເຫຼື້ອມມາກ. ເອີ ງາມໜ້ອຍເນາະ. ຊ່າງເອົາມາແທ້ບໍ່ພົດ? ຮະ? ຊ່າງຫາໄດ້ແທ້. ຢ່າຄືຫົວໜູເນາະ. ອັນນີ້ຈັ່ງວ່າ ຊ່າງຫາໄດ້ອີ່ຫຼີນີ້. ເອີ ອັນນະ ອັນນີ້ນະ ໄວ້ ໄວ້ຝົນຟ້າ ເອົາໄວ້ທາງກາງ. ໄວ້ສາລີຈັກດີອີກແລ້ວ. ໄວ້ສາລີອີກແລ້ວຕິ. ຫາໄດ້ຂ້ອຍ ເອົາໄວ້ໃຫ້ພຸ້ນແລ້ວເນາະ ທ່ານເດ້. ແລ້ວຈັ່ງການເນາະ. ໝ່ອງໃດຝົນບໍ່ຄ່ອຍພະວ່າຊັ້ນເນາະ. ພະເບິດ. ເອົາໄວ້ກາງພຸ້ນແຫຼະ. ກາງບໍ່? ເອົາຜ້າບານລົງນີ້ສ່ວນໜຶ່ງ ສ່ວນໜຶ່ງ. ດີກວ່າບານເຮົາຈະເອົາມາໃສ່. ເອົາ ສຸດແລ້ວແຕ່ນ້ອງ ນ້ອງມີຄວາມຄິດເຫັນວ່າແນວໃດ ກໍເອົາໄປໄວ້ໂລດ. ນອນຕື່ນໆເນາະ ນອນທ່ານປຽກເບິ່ງ. ເຂົ້າເນາະ ໜຶ້ງເຂົ້າໜຶ້ງນ້ຳ ມັນໄດ້ເລື່ອງໄດ໋ແບບນີ້. ແບບນີ້ແຫຼະ ຈັ່ງວ່າເປັນເຮືອນເປັນຊານແດ່ ເປັນຄົວແດ່ເນາະ. ແມ່ນ. ແລ້ວລຽງໄວ້ແລ້ວບັດນີ້ ຫາໄມ້ມາລຽງ ນັ້ນໄປຫຼາຍເຕີບ ໜຸ່ມໂອຍມາກັນເນາະ. ໂອ້ຍ ຢູ່ຫາກິນເປັນນະເພິ່ນ ໜຸ່ມໂອຍ. ໃຫ້ເພິ່ນພໍໄດ້ ມື້ນີ້ກໍໜໍ່ໄມ້ຕິມາໃຫ້ກິນນີ້ມັນ. ຄັນສົມມຸດວ່າສາວເທືອງມາຢູ່ນີ້ ສົມມຸດວ່າໄປບ້ານໄປເມືອງ ຕ້ອງໃຫ້ໜຸ່ມໂອຍພາລາວຝຶກຊ້ອມການຫາກິນ ໃຫ້ເຈົ້າຢູ່ນຳເອື້ອຍເທືອງ ຖ້າຕາມເພິ່ນມາເນາະ. ຖ້າອັນຊັ້ນລາວບໍ່ໄດ້ເປັນຈັກເທື່ອເດ້ ການມັນເລີຍເປັນຢູ່ບໍ່? ເປັນ ຫາກເພິ່ນບໍ່ເຄີຍໄປຢູ່ພີ້ຊື່. ໂອ້ ຢູ່ບ້ານອີ່ຫຍັງນີ້ກໍເພິ່ນໄປ ໄປຫາປາ ໄປຫາປາ ນຳລຸງນີ້ແຫຼະເນາະ ພາໄປ. ແມ່ນ ໄປກໍຕອນແລກໆກໍໄປບໍ່ໄກແລ້ວວະ ໄປທີລະກ້າວ ທີລະກ້າວໄປເດ້. ບ້ານນອກເຮົາມັນແບບນັ້ນໄດ໋ເນາະ ການຫາກິນຫາຢູ່. ໜຸ່ມໂອຍນີ້ບໍ່ຕ້ອງຫ່ວງດອກ ນີ້ໄປຮ້ອຍຫຼົບພັນເຫຼົ່າກໍບໍ່ຫຼົງ ຄົນເຄີຍໄປ. ຄັກກະດີເນາະ ໄປຮອດປູກກໍຍັງກັບມາໄດ້. ເຈົ້າຖິ່ນເນາະ ເພິ່ນ ເຄີຍໄປ ຖິ່ນຂ້ອຍຫາກິນຢູ່ແຖວນີ້ນະ ວ່າຊັ້ນນະ. ໄວ້ເດີ ຫາບ່ອນເໝາະ. ອັນນີ້ຄືທາງພີ່ອະນາໄມເນາະ ທາງຝັ່ງໄທພຸ້ນແຫຼະ ເພິ່ນ ຊື້ຖ່ານອະນາໄມ. ແມ່ນ ຊື້ຖ່ານໃຫ້ເດີ ທາງຜູ້ໃຫຍ່ເພິ່ນເດີນ້ອງເດີ. ຊິແລ້ວນີ້ ຄິດຢາກໃຫ້ນ້ອງແຕ ວ່າຊັ້ນ ກັບນ້ອງບອຍ ວ່າຊັ້ນ ມີຖ່ານດັງ ແຕ່ກີ້ວ່າມື້ອື່ນພຸ້ນແຫຼະ ວ່າຊັ້ນ ບໍ່ໄດ້ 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 ວ່າຊັ້ນ. ໂອ້ຍ ຢາກໃຫ້ນ້ອງເພິ່ນໄດ້ ວ່າຊັ້ນນະ. ຖ່ານກໍເບິດແລ້ວເນາະ ພໍດີເບິດພໍດີ. ຖ່ານກໍພໍດີເບິດ. ເອົ້າ ໜຸ່ມທິງບາດ ຄັກແນ່ດີໄດ໋ເນາະ. ເກີນຄ່າ. ເອົາເກີນກໍໄດ້ຈ່າຍເງິນເພິ່ນອີກແລ້ວ. 10 ແລ້ວບໍບາດນີ້ເນາະ. ວ່ານັບຄັກແນ່ແລ້ວ ລາວບໍ່ໄດ້ເຊັກຊັບ 10 ກໍ 10 ແລ້ວລາວວ່າ. ຂ້າກໍເຊື່ອໃຈນະ ລາວກໍເຊື່ອໃຈ. ນ້ອງຊິເອົາສອບໜຶ່ງ ບໍ ເອົາສອບໜຶ່ງຕິ. ໄດ້ ໂອ້ ເຫິງເຕີບແລ້ວບາດນີ້ນະ 10 ສອບ. ສອບໜຶ່ງບໍ່ໄດ້ຮອດ 10. ວ້າຍ ເຮີ້ຍ ເຮີ້ຍ. ໄດ້ສອບໜຶ່ງໄດ້ 10 ສອບຕິ. ນີ້ແຫຼະເຮົາວ່ານະ ເຮົາເວົ້າມື້ຄືນເຮົາວ່າຈະເອົາສອບໜຶ່ງເຮົາໄດ້ 10. ມັນຫຍັງ ມັນຫຍັງອັນນະ ບັດຂຽວໃຜ? ມາໄດ້ແມ່ນັ້ນເຮົານະ ທາງແມ່ຕູ້ລາວຢູ່ເຮືອນຢູ່ມື້ນີ້. ເອົາ ຊັ້ນພີ່ນ້ອງ ປູລົດສານະ ເອົາໃຫ້ນ້ອງແຕຂອບບຸນຂອບຄຸນເພິ່ນກ່ອນ. ຢູ່ໃສ ຢູ່ນີ້ບໍ່ ຫຼືວ່າຢູ່ໜ້າຖ່ານໂລດບໍ່? ງາມໜ້າຖ່ານເລີຍເນາະ. ໜ້າຖ່ານເລີຍ ໜ້າຖ່ານໂລດ ບໍ່ໄດ້ໃດ໋. ພີ່ອະນາໄມບໍ່ ຄືພີ່ອະນາໄມ ພີ່ອະນາໄມ ພີ່ອະນາໄມ. ມາ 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 ບ່າວບອດມາ. ເພາະວ່າມື້ນີ້ກໍ ມາ ມາ ນ້ອງບອຍ ມານັ່ງນຳກັນ. ລຸງເຂົ້າມາ. ນີ້ກໍໄດ້ ນີ້ກໍໄດ້ ນ້ອງບອຍກັບອັນນ່າ ລາວອັນນັ້ນຕ້ອງເຂົາເຈົ້າສອງຄົນ. ໂອ້ ລາວເຫື່ອແຮງ ລາວຊ່ອຍໄດ້ລຸງນັ້ນໄດ໋. ເພາະນ້ອງແຕຂອບຄຸນລຸງອີກເນາະ. ຊ່ອຍລຸງໂອຍ ນ້ອງແຕພຸ້ນແຫຼະ ຂອບມຸກຂອບໃຈກໍໄດ້ເນາະ. ເອົາ ນ້ອງແຕເອີຍເນາະ ມີແຕ່ຂອບບຸນຂອບຄຸນທາງພີ່ອະນາໄມເພິ່ນແດ່ ທີ່ອັນນ່າຊື້ຖ່ານໃຫ້ມື້ນີ້ເນາະ ກະຂອບບຸນຂອບຄຸນເພິ່ນແດ່ນ້ອງເອີຍ. ຄິດເຫັນນຳອຳນຳ ເອີ້ນເອື້ອຍກໍໄດ້ ເອີ້ນພີ່ກໍໄດ້ເນາະ. ໂອເຄ ໂດຍ ຂອບບຸນຂອບຄຸນເດີ ເອື້ອຍທີ່ຊື້ຖ່ານໃຫ້. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອື້ອຍຊື້ຖ່ານໃຫ້ນ້ອງ ຂໍຫາຄືນເອື້ອຍຮ້ອຍເທົ່າພັນເທົ່າເດີ. ສາທຸ ສາທຸເນາະ. ນ້ອງບອຍກໍຖືວ່າສູ້ໆ ເກັ່ງແລ້ວເນາະ. ສູ້ໆ ເດີເຮີ້ຍ ສູ້ໆ. ເອົ້າ ຫຍັງນະ ຂ້ອຍບໍ່ທັນໄດ້ຮູ້ຈັກຈັກເທື່ອ ຕັ້ງແຕ່ເກີດມານີ້ ຂ້ອຍບໍ່ທັນເຫັນເດ້. ສູ້ໆ ໃໝ່ເດີ. ເອົາໃໝ່ ເອົາໃໝ່ ເທື່ອ ສູ້ໆ ໂອ້. ເປັນຫຍັງກໍ ຍັງໃຫ້ຂ້ອຍເບິ່ງແດ່. ເຮີ້ຍ ງາມເດ້ ເຮີ້ຍ ງາມ ເປັນນີ້ແຫຼະເດີ. ມືນ້ອງລາວນະ ພີ່ນ້ອງເນາະ ມືນ້ອງລາວເປັນແນວນີ້. ພໍລະ ຫາກຮູ້ຈັກດຽວນີ້ໄດ໋. ວ່າຫາກໍເຫັນນີ້. ເປັນຫຍັງນະ? ຫາເບິ່ງແດ່ ລາວຕັ້ງແຕ່ຢູ່ໂຮງໝໍພຸ້ນເຫັນບໍ່? ແຕ່ ໂອ້ ຂ້ອຍຮູ້ແຕ່ໂຮງໝໍພຸ້ນນີ້ນະ. ຮູ້ແຕ່ໂຮງໝໍ ແຕ່ວ່າເປັນຫຍັງກໍລືມແລ້ວນະ. ລືມເລີຍ. ເປັນແນວໃດກໍ? ເຂົ້າປັ່ນມື. ຈັກປັ່ນເຂົ້າ. ແມ່ນ ຕົວລີດເດ້ ຕົວເອົາມືຢຽບເອົາເດ້. ໂອ້ ຕົວຢຽບນະ. ຂ້ອຍລະມາຄູ່ມື້ລະລະ. ໃຜກໍເຫັນນີ້ນະ ເອົາເອັນບໍ່? ໂອ້ ເຫັນກໍຫາກໍເຫັນມື້ນີ້ບໍ່? ຫຍໍ້ຄັກຫຍໍ້ແນ່ນີ້ເນາະ. ນີ້ກະດູກແຕກແລ້ວເຂົາບໍ່ຕັດອອກ ມີແຕ່ເປົ່າເອົາຊື່ໆ ແລ້ວມັນກໍຢູ່ຊື່ໆ. ໂອ້ ດຽວນີ້ເຈັບບໍ່ດຽວນີ້? ຕົວນີ້ເຂົາຕັດອອກແລ້ວ ບໍ່ໄດ້ເຈັບ. ຖືວ່າສອງນິ້ວ ສອງນິ້ວນີ້ອອກເລີຍນະເນາະ. ເຈັບ ນອນກາງຄືນນະ ຈັບໂຊນະ. ເອົາ ຈັ່ງໃດກໍໄດ້ ບໍ່ເປັນຫຍັງດອກ. ຍັງດີເດ້ທີ່ມັນເປັນແນວນີ້ເນາະ ທີ່ຍັງມີໃຫ້ຈັບໃຫ້ບາຍຢູ່ຫັ້ນນະ. ໂດຍ. ໂອເຄ ໂອເຄເນາະ ພີ່ນ້ອງເນາະ ກໍຈັ່ງວ່າກັນອີກເທື່ອເດີພີ່ນ້ອງເດີ. ເອົາ ເບິ່ງຫົດເຂົ້າຫົດນ້ຳ ແລ້ວຈັ່ງລຸຍກັນຕໍ່ພີ່ນ້ອງເນາະ. ຍັງຊິມີວຽກເຮັດຢູ່ເຮົາ ມີວຽກເຮັດເບິດມື້ນະມື້ນີ້ ເບິ່ງຄັກແລ້ວ. ເອົາ ກະຊິປະມານນີ້ FC ທຸກໆທ່ານ ກະຂໍຂອບບຸນຂອບຄຸນເນາະ ທາງພີ່ລະໄມຫຼາຍໆເດີ ທີ່ໃຫ້ກັບທາງບໍ່ຈິດເປັນສະພານບຸນໃຫ້ເດີ. ຂໍໃຫ້ເອື້ອຍຢູ່ດີມີແຮງເອື້ອຍ ປາສະຈາກໂລກໄພໄຂ້ເຈັບທຸກປະການເດີເອື້ອຍເດີເນາະ. ລ່ຳລວຍ ລວຍ ລວຍຂຶ້ນກວ່າເກົ່າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເນາະ.